ປ່າໄມ້ທຳມະຊາດທີ່ສວຍສົດງົດງາມແຫ່ງບ້ານເກີດເຮົາ, ນອກຈາກເປັນແຫຼ່ງສະໜອງອາຫານອັນອຸດົມສົມບູນ ເພື່ອຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນແຂງແຮງ ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຄພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຄ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888-788-9925, ໂທລະສັບ 714-983-2495. ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ. ແລະ ມີເພງແດ່ ກໍມີຄລິບໜ້ອຍໜຶ່ງໃຫ້ທ່ານ ເຈົ້າ ໄດ້ເບິ່ງ ແລ້ວກັບມາພົບກັບນິດ ແລະ ລຸງສາຍໃນໄລຍະຕໍ່ໄປເນາະ. ເຈົ້າ. ອ້າວ ຂອບໃຈ ຂອບໃຈ. ເຊີນຊົມ. ປ່າໄມ້ທຳມະຊາດທີ່ສວຍສົດງົດງາມແຫ່ງບ້ານເກີດເຮົາ, ນອກຈາກເປັນແຫຼ່ງສະໜອງອາຫານອັນອຸດົມສົມບູນ ເພື່ອຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນແຂງແຮງ ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຄພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຄ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888-788-9925, ໂທລະສັບ 714-983-2495. ສະບາຍດີທ່ານຜູ້ຊົມທີ່ກຳລັງໃຫ້ກຽດຕິດຕາມຮັບຊົມລາຍການສຸຂະພາບດີດ້ວຍສະໝຸນໄພພື້ນເມືອງລາວດ້າມໄຄ, ເຊິ່ງວ່າມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ວັນຄຳ ມິ່ງເມືອງເໜືອ ແລະ ມື້ນີ້ພວກເຮົາກໍໄດ້ເຊື້ອເຊີນເອົາທ່ານອາຈານ ຄຳພັນ ຈັນທະປັນຍາ ເຂົ້າມາຮ່ວມໃນລາຍການ ເພື່ອໂອ້ລົມ ແລະ ໃຫ້ຄວາມຮູ້ກ່ຽວກັບພະຍາດປະດົງ ໃຫ້ບັນດາທ່ານໄດ້ຮັບຮູ້ກັນເນາະ. ປັດຈຸບັນນີ້ເພິ່ນກໍໄດ້ມາຮອດມາເຖິງເປັນທີ່ຮຽບຮ້ອຍແລ້ວເນາະ. ສະບາຍດີທ່ານອາຈານ. ສະບາຍດີພິທີກອນ. ເຈົ້າ. ສະບາຍດີທ່ານຜູ້ຊົມທັງຫຼາຍ. ເຈົ້າ. ອາຈານເປັນອາຈານທີ່ວ່າມີຊື່ສຽງໂດ່ງດັງ ແລະ ກໍເປັນທີ່ທີ່ວ່າສັງຄົມຍອມຮັບ. ແຕ່ວ່າສາວວັນຄຳນີ້ເຄີຍໄດ້ຍິນແຕ່ຊື່ແຕ່ສຽງຂອງອາຈານ. ເຈົ້າ. ມື້ນີ້ຖືວ່າຮູ້ສຶກດີໃຈ ເຈົ້າ ເຈົ້າ ທີ່ວ່າອາຈານໄດ້ໃຫ້ກຽດເຂົ້າມາຮ່ວມໃນລາຍການຂອງພວກເຮົາເນາະ. ເຈົ້າ. ເອົາເປັນວ່າ ສອງວັນຄຳຈະຂໍຈີ້ມຖາມອາຈານກ່ຽວກັບເລື່ອງພະຍາດປະດົງເນາະອາຈານ. ເຈົ້າ ເຈົ້າ. ພະຍາດປະດົງນີ້ມັນເກີດມາຈາກໃສອາຈານ? ເລື່ອງພະຍາດປະດົງນີ້ຊິຕອບໃຫ້ເນາະ. ເຈົ້າ. ຕາມປະສົບການຂອງເຮົານີ້ແມ່ນກ່ຽວເລື່ອງເມັດເລືອດ ໜຶ່ງ ສອງມາກະກ່ຽວເລື່ອງເສັ້ນທີ່ວ່າອັກເສບ ອັນນີ້ກະເຂົາເອີ້ນວ່າໂລກປະດົງ ນີ້ມາຈາກນີ້ເນາະ. ແລ້ວບັດນີ້ອາຈານຢາກຮູ້ວ່າພະຍາດປະດົງນີ້ມັນມີຫຼາຍຊະນິດບໍ່ ຫຼືວ່າມັນມີແຕ່ຊະນິດດຽວ? ເຈົ້າ, ເລື່ອງພະຍາດປະດົງນີ້ມີຫຼາກຫຼາຍ ມີເຖິງ 108 ຊະນິດ ຫຼືທາງພື້ນບ້ານເພິ່ນຍັງເອີ້ນ 32 ປະດົງ ອັນນີ້. ໂອ້ ເຈົ້າ 32 ປະດົງ ມັນຄືຊິຫຼາຍແທ້ອາຈານ. ລົບກວນອາຈານລອງຍົກໃຫ້ຟັງຈັກສອງສາມປະດົງ ສອງສາມຊະນິດເບິ່ງວ່າ. ເຈົ້າ, ຊິຂໍຕອບວ່າມີສາມຊະນິດເນາະ. ໜຶ່ງແມ່ນຊະນິດປະດົງເສັ້ນ, ປະດົງຂໍ້ ແລະກະປະດົງໄຟເນາະ. ເຈົ້າ, ປະດົງເສັ້ນ, ປະດົງເຂົ້າຂໍ້ ເຈົ້າ ແລ້ວກໍປະດົງໄຟ. ເຈົ້າ ເຈົ້າ. ແຕ່ລະປະດົງນີ້ອາການຈະບໍ່ຄືກັນແມ່ນບໍ່ອາຈານ? ເຈົ້າ, ແມ່ນແຫຼະ. ອາການຂອງປະດົງໄຟນີ້ມັນຊິເປັນແນວໃດ? ເລື່ອງປະດົງໄຟນີ້ມາຈາກເມັດເລືອດ ທີ່ວ່າພວກນີ້ມັນຮ້ອນໃນ ໂອ້ ແລະກະມັນເກີດກະທົບທາງຮ້ອນ ລະເກີດຮ້ອນມາ ລະເປັນປະດົງໄຟທີ່ເຂົາເອີ້ນ ພື້ນບ້ານເອີ້ນໄຟລາມກົນ. ໂອ້ ຕົວນີ້. ເຈົ້າ ກະອາການມັນຈະຮ້ອນແມ່ນບໍ່? ຄັນຮູ້ສຶກວ່າອາການຂຶ້ນແຖວໃດແລ້ວຈະຮ້ອນແຖວນັ້ນແມ່ນບໍ່? ຮ້ອນ ຮ້ອນຫຼາຍ. ມັນຈະຢູ່ຕາມຂໍ້ນີ້ບໍ່ ຫຼືວ່າຢູ່ຕາມ ທົ່ວຜິວໜັງ ທົ່ວຜິວໜັງ. ໂອ້ ທົ່ວຜິວໜັງ. ທົ່ວຜິວໜັງ. ເຈົ້າ. ມີອາການຄັນພ້ອມ ຮ້ອນພ້ອມ. ເຈົ້າ. ແຕ່ວ່າອາການຂອງປະດົງຂໍ້ນີ້ມັນຈະປວດຕາມຂໍ້ເນາະ. ເຈົ້າ ເຈົ້າ. ເຈົ້າ. ຕົວນີ້ເຫັນ ສາວວັນຄຳກໍເຫັນເລື້ອຍຢູ່ ແບບຫຼາຍຄົນທີ່ວ່າເປັນເນາະ ຕົວນີ້ ພະຍາດຕົວນີ້ຖືວ່າ ເຈົ້າ ເຈົ້າ. ເກີດຂຶ້ນກັບຫຼາຍຄົນ ຈະປວດຕາມຂໍ້ຕາມຫຍັງ. ບັດນີ້ອາຈານ ທີ່ວ່າຫຼານ ຂ້ານ້ອຍເຄີຍເຫັນເນາະ. ເຈົ້າ. ແຕ່ມັນຊິມີເປັນອາການທີ່ວ່າມັນເປັນຕຸ່ມເປັນໂປໆຂຶ້ນຕາມຂໍ້ຕາມຫຍັງນີ້ ອັນນີ້ກໍແມ່ນປະດົງບໍ່ ຫຼືວ່າມັນເປັນ ຕົວນີ້ທີ່ວ່າເປັນຕຸ່ມໂປໃນຂໍ້ນີ້ ເຂົາເອີ້ນວ່ານ້ຳມັນໄຂຂໍ້ ນ້ຳມັນໄຂຂໍ້ແຫ້ງ ແລ້ວກະອັກເສບ ເສັ້ນອັກເສບນີ້ກໍເປັນປະດົງຂໍ້ ທີ່ວ່າໂປໆນີ້ເຂົາເອີ້ນປະດົງຂໍ້. ເຈົ້າ. ຖືວ່າມັນ ປະດົງຂໍ້ນີ້ຈະສະແດງອອກສອງອາການເນາະ. ເຈົ້າ. ອາການທີໜຶ່ງແມ່ນຈະປວດຂໍ້ຢ່າງທຳມະດາຊື່ໆເນາະ. ເຈົ້າ ເຈົ້າ. ແຕ່ວ່າອາການທີສອງນີ້ມັນຊິເຮັດເປັນຕຸ່ມຂຶ້ນມາເລີຍ. ເປັນຕຸ່ມ ເປັນຕຸ່ມ ຫຼືວ່າເປັນໄຂ້ຂຶ້ນມາ ເປັນຂໍ້ ນ້ຳຕາຂໍ້ນະ. ເຈົ້າ. ບັດນີ້ປະດົງເສັ້ນເດ ບັດນີ້ປະດົງເສັ້ນນີ້ ປະດົງເສັ້ນນີ້ມັນຊິປວດເມື່ອຍ ມຶນເສຍ ຕົວນີ້ມຶນຊາ ປວດເມື່ອຍລອຍນີ້ເນາະ ເຂົາເອີ້ນວ່າປະດົງເສັ້ນ ປວດຕາມເສັ້ນຕາມເອັນ. ໂອ້ ເຈົ້າ. ມັນແມ່ນບໍ່ ແບບສັບຕະຫຼາດມັກພາກັນເວົ້າວ່າ ໂອ້ຍ ເຈັບເສັ້ນເດ້ ຊິແມ່ນບໍ່? ແມ່ນ. ເຈົ້າ. ປະດົງເສັ້ນແມ່ນ. ນັ້ນແຫຼະ ປະດົງເສັ້ນແຫຼະ ຕົວນັ້ນ. ໂອ້ ເສັ້ນປະສາດ ຕົວນັ້ນ ປະດົງເສັ້ນປະສາດ. ເພາະວ່າເວລາທີ່ວ່າເຮັດວຽກຫຼາຍບໍ່ ຫຼືວ່າຄິດນຳເງິນນຳຄຳຫຼາຍ. ເຈົ້າ. ການກະທົບ ຫຼືວ່າຄວາມຄຽດ. ໂອ້ ກໍເອີ້ນວ່າປະດົງຄືກັນເນາະ. ປະດົງ ປະດົງເສັ້ນນະ ເສັ້ນປະສາດ. ເຈົ້າ. ບາງຄັ້ງກໍຄືກັນ ແຕ່ບາງຊ່ວງນີ້ແບບຄິດນຳເງິນນຳຄຳຫຼາຍ. ເຈົ້າ ເຈົ້າ. ມັກເຈັບເສັ້ນ. ເຈົ້າ. ອາຈານບໍ່ເຄີຍເປັນຕິ? ກໍມີບາງຄັ້ງກໍມີຢູ່. ເຈົ້າ. ມີບາງຄັ້ງກໍມີຢູ່ເນາະ. ເຈົ້າ. ບັດນີ້ວິທີຮັກສາເດອາຈານ ຄືປະດົງໄຟນີ້ ປະດົງໄຟ ປະດົງຂໍ້ ແລ້ວກະປະດົງເສັ້ນ ມັນຊິມີວິທີຮັກສາທີ່ວ່າແຕກຕ່າງກັນບໍ່ ຫຼືວ່າ? ເຈົ້າ. ເລື່ອງຮັກສານີ້ມັນຂຶ້ນກັບສະໝຸນໄພແຕ່ລະຊະນິດມາໃສ່ແຕ່ພະຍາດແຕ່ລະແນວເນາະ. ໂອ້. ເລື່ອງປະດົງໄຟນີ້ມັນກ່ຽວ ມັນຮ້ອນ ຮ້ອນທາງໃນເຮົາ ມັນກໍມີຕົ້ນຢາມັນ ພວກໂກນາບໍ ນີ້ເປັນຢາເຢັນເນາະ ຕົວນີ້ເນາະ. ເຈົ້າ. ຫຼືວ່າຮາກເດືອປ້ອງບໍ ກໍເປັນຢາເຢັນເນາະ. ເຈົ້າ. ຫຼືວ່າຮາກເລັບແມວເຮົານີ້ນະ ກໍມາ ກໍເປັນຢາເຢັນ ເຮັດໃຫ້ປະດົງໄຟເຮົາຫຼຸດຄວາມຮ້ອນລົງໄປ. ອັນນີ້ກໍໃຫ້ເຊົາ ກໍເຄີຍປິ່ນປົວມາແລ້ວເນາະ. ໂອ້ ເຈົ້າ. ຮາກເລັບແມວນີ້ຈະເປັນຕົ້ນແມ່ນບໍ່? ຕົ້ນຮາກເລັບແມວ ເຄືອເລັບແມວ. ເປັນເຄືອເລັບແມວ. ເຈົ້າ. ເອົາຮາກມັນມາຝົນ ຫຼືວ່າຕົ້ມກິນກໍໄດ້ເນາະ. ເຈົ້າ. ແລ້ວບັດນີ້ປະດົງຂໍ້ເດ ມີວິທີ ພວກປະດົງຂໍ້ນີ້ກໍມີສະໝຸນໄພໃສ່ມັນເນາະ. ເຮົາຕ້ອງຮູ້ຈັກວ່າປະດົງຂໍ້ນີ້ມັນຂາດທາດເຫຼັກ. ເຈົ້າ. ເມັດເລືອດ ເຮົານີ້ຢູ່ໃນຄໍນີ້ແຫ້ງເນາະ. ເຈົ້າ. ແລ້ວກະເສັ້ນອັກເສບນີ້ຊິເປັນປະດົງຄໍ. ເຈົ້າ. ເຮົາມີສະໝຸນໄພໜຶ່ງລະແມ່ນໄອ້ກຳເພີເລັກເຮົານີ້ແຫຼະ. ອັນນີ້ເປັນຢາບຳລຸງທາດເຫຼັກເນາະ. ເຈົ້າ. ສອງມາແລ້ວແມ່ນພວກ 32 ປະດົງເຮົານີ້ເນາະ ເຂົາເອີ້ນເຄືອ 32 ປະດົງ. ອັນນີ້ ເຈົ້າ. ສາມມາກະແມ່ນຂັດເຄົ້າເຮົານີ້ແຫຼະ ຕົ້ນເຄືອຂັດເຄົ້າເຮົານີ້ເນາະ. ເຈົ້າ. ສີ່ກັບສາຍຊູເຄືອ ໂຕນີ້ແມ່ນເຮົາເອົາມາຕົ້ມກິນບໍ່ ຫຼືວ່າເຮັດໃດປິ່ນປົວປະດົງຄໍນີ້ໄດ້ເນາະ. ເຈົ້າ. ຄັນຊິເວົ້າໄປລະ ສະໝຸນໄພແຕ່ລະຊະນິດນີ້ ໂອ້ ສາວຟັງມານີ້ ເກືອບວ່າຮູ້ບໍ່ຮອດເຄິ່ງເລີຍນີ້ ຕົ້ນຢາທີ່ອາຈານໄດ້ແນະນຳ. ເຈົ້າ ເຈົ້າ ເຈົ້າ. ເຈົ້າ. ເອົາເປັນວ່າເນາະ ທ່ານຜູ້ຊົມທີ່ວ່າມີອາການເຈັບປວດຕາມຮ່າງກາຍ ຖ້າຄິດວ່າເປັນໂລກປະດົງຊີ້ ກໍຢ່າລືມໂທມາປຶກສາທາງລາຍການເຮົາ ທາງບໍລິສັດດ້າມໄຂ່ເຮົາເນາະ ເຊິ່ງວ່າເບີໂທຢູ່ທາງດ້ານລຸ່ມຂອງໜ້າຈໍນີ້ແຫຼະ. ເວລາທີ່ເພິ່ນໂທເຂົ້າມານີ້ ອາຈານຈະສາມາດປຸງໃຫ້ໄດ້ເນາະ ຢາເນາະ. ເຈົ້າ. ເພາະວ່າໃຫ້ຄວາມຍິນດີທີ່ໃຫ້ຄວາມປຶກສາ ແລະກະວິນິດໄສພະຍາດຕ່າງໆ. ເຈົ້າ. ກໍຖືວ່າເຫັນຫຼາຍຄົນຢູ່ແຫຼະອາຈານ ແບບບໍ່ວ່າແຕ່ແບບທ່ານອື່ນເນາະ ຄືສາວຟັງຄືກັນເນາະ. ເຈົ້າ. ເວລາເປັນແບບເຈັບຫັ້ນເຈັບນີ້ຊີ້ ແບບໄປປຶກສາໝໍ ໝໍແຕ່ລະຄົນກໍຈະໃຫ້ຄຳແນະນຳບໍ່ຄືກັນເນາະ ເພາະວ່າ ເຈົ້າ ເຈົ້າ. ເປັນຢາສະໝຸນໄພພື້ນເມືອງບໍ່ ຫຼືອີ່ຫຍັງຕ່າງໆ ເພາະວ່າຫຼາຍຄົນຂາຍ ຫຼາຍຄົນຊື້ ແບບມັນ ພະຍາດມັນກໍບໍ່ຄືກັນເນາະ ທາດລະຫວ່າງຢາກັບຜູ້ທີ່ວ່າຊິມາດື່ມກິນນັ້ນເນາະ. ເຈົ້າ ເຈົ້າ. ແຕ່ວ່າດີໃຈມື້ນີ້ທີ່ວ່າໄດ້ຮູ້ຈັກກັບອາຈານ ຖ້າຫາກວ່າທ່ານໃດທີ່ເພິ່ນເປັນຢູ່ ເພິ່ນກໍຄືຊິດີໃຈຄືກັນເນາະ. ເຈົ້າ ເຈົ້າ. ເຈົ້າ. ເພາະວ່າຄັນເຮົາຮູ້ພະຍາດວ່າເຮົາເປັນຫັ້ນ ມັນປະດົງໄຟບໍ່ ຄັນເປັນປະດົງໄຟຊີ້ ອາຈານກໍຈະມີວິທີປຸງຢາໃຫ້ອີກແບບໜຶ່ງ. ເຈົ້າ. ອາຈານ ແມ່ນລະ ມີ ຄັນເປັນ ມີທັງທັນສະໄໝກໍໄດ້ເນາະ ເລື່ອງຂອງປະສົບການຈາກການສະຖາບັນຄົ້ນຄວ້າຢາພື້ນເມືອງ ຫຼື ປະສົບການນຳໝໍເຖົ້າບູຮານມາເຮັດເປັນຊະນິດ ເຈົ້າ ຕົ້ມປະຖົມປະຖານ ແລະກະຊະນິດແຄບຊູນ ໂອ້ ຫຼືຊະນິດນ້ຳ ເຈົ້າ ຫຼືຊະນິດນ້ຳມັນນວດໃຫ້ແກ່ປະດົງເສັ້ນປະດົງເອັນ ເຈັບຕາມຂໍ້ ປວດຕາມກະດູກ ໄດ້ຮັບຜົນດີມາແລ້ວອັນນີ້ເນາະ. ເຈົ້າ ເຈົ້າ. ຖືວ່າ ອັນແຕ່ກີ້ນີ້ຕົ້ມເອົາເນາະ ປັດຈຸບັນນີ້ມີເປັນແຄບຊູນແລ້ວ. ເຈົ້າ ເຈົ້າ ເຈົ້າ. ເຈົ້າ. ນີ້ທາງໜ້ານີ້ກໍແມ່ນແມ່ນບໍ່ນີ້? ເຈົ້າ. ເຈົ້າ. ອັນນີ້ ນີ້ກໍເປັນສະໝຸນໄພພື້ນເມືອງຄືກັນເນາະ. ເຈົ້າ ເຈົ້າ. ແມ່ນລະ ແມ່ນລະ. ກໍເປັນສະໝຸນໄພຂອງບໍລິສັດດ້າມໄຂ່ເຮົານີ້ແຫຼະເນາະ. ເຈົ້າ ເຈົ້າ ແມ່ນ. ເຈົ້າ. ເຊິ່ງວ່າຄັນຊິເວົ້າໄປແລ້ວກໍສະດວກໃນການທີ່ວ່າເຮົາຊິພົກພາເວລາເດີນທາງ ເວລາຫຍັງ ເຮົາບໍ່ຈຳເປັນຕ້ອງຫິ້ວໝໍ້ຕົ້ມນ້ຳໄປເນາະ. ແມ່ນແຫຼະ. ເຮົາພົກພາເປັນແຄບຊູນໄປກໍສະບາຍເນາະ. ເຈົ້າ ເຈົ້າ. ເຮັດໃຫ້ທັນກັບປັດຈຸບັນເຮົາໃນຍຸກນີ້ແຫຼະ. ເຈົ້າ. ທ່ານຜູ້ຊົມ ທີ່ທ່ານອາຈານເພິ່ນໄດ້ນຳສະເໜີໄປ ກໍເປັນພຽງແຕ່ວ່າປະດົງສາມຊະນິດເທົ່ານັ້ນເນາະ ຍັງອີກຫຼາກຫຼາຍປະດົງເນາະອາຈານເນາະ. ເຈົ້າ ເຈົ້າ. ທີ່ວ່າອາຈານຍັງບໍ່ທັນໄດ້ນຳສະເໜີໄປໃຫ້ບັນດາທ່ານໄດ້ຮັບຮູ້. ຖ້າວ່າທ່ານໃດທີ່ວ່າສົນໃຈຢາກຈະຮູ້ ເຫຼືອອີກ 20 ກວ່າຊະນິດພຸ້ນເລີຍເນາະອາຈານ. ແມ່ນແຫຼະ. ເຈົ້າ. ຫຼາຍ. ຖ້າວ່າຢາກຮູ້ຊີ້ກໍໂທເຂົ້າມາປຶກສາທາງບໍລິສັດດ້າມໄຂ່ເຮົາໄດ້. ອັນພວກເຮົາພ້ອມທີ່ວ່າຈະໃຫ້ຄຳປຶກສາໃຫ້ແກ່ທ່ານເນາະ. ຖ້າວ່າມີບັນຫາກໍຢ່າລືມເນາະ. ມາຮອດນີ້ ວັນຄຳ ມິ່ງເມືອງເໜືອ ພ້ອມດ້ວຍທ່ານອາຈານຄຳພັນ ຈັນທະປັນຍາ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສະບາຍດີ. ຂອບໃຈ. ຂອບໃຈ. ສອນດົນຕີຫວາ? ແມ່ນລະ ສອນຢູ່ນີ້ແຫຼະ. ຂ້ອຍຢາກຮຽນ. ໄດ້ເລີຍ ດຽວຊິສອນໃຫ້. ກະໄດ້. ຕົ້ນເຫດຄືເຈົ້າຄົນດຽວ ເຈົ້າເອງເປັນຕົວການທີ່ເຮັດໃຫ້ໃຈຂ້ອຍນັ້ນ ມັນພ້ຽນໄປ ຄົນທີ່ເຄີຍເຂັ້ມແຂງຕ້ອງອ່ອນແຮງໃນຫົວໃຈ ບໍ່ເຂົ້າໃຈ ຫຼົງໄຫຼໃນໃຈໃຝ່ລະເມີ ຈົນເຜີຄິດເປັນໄປ ຄິດເອົາເຈົ້ານັ້ນມາທົດແທນຄວາມເຫງົາໃຈ ຄົນທີ່ເຄີຍເຂັ້ມແຂງຕ້ອງອ່ອນແຮງໃນຫົວໃຈ ບໍ່ເຂົ້າໃຈ ໃຈເອີຍ ໃຈເຈົ້າເອີຍ ຊ່າງເປັນໄປ ຕ້ອງຫວັ່ນໄຫວ ຕ້ອງທໍລະມານ ກໍເຈົ້າແມ່ນໃຜ ເຫດໃດ ເຫດໃດ ເຫດໃດຈຶ່ງຄິດເຖິງສະເໝີ ໃຫ້ໃຈພ້ຳພາລະເມີ ລະເມີ ລະເມີເຖິງເຈົ້າໄດ້ທຸກວັນ ເມື່ອໂທໄປຫາເຈົ້າບໍ່ຮັບສາຍ ຮັບສາຍ ຈິດໃຈກໍໄຫວຫວັ່ນ ເຈົ້າແມ່ນໃຜກັນທີ່ເຮັດໃຫ້ຂ້ອຍນັ້ນນ້ອຍໃຈ ເມື່ອໃດທີ່ເຈົ້າບໍ່ແຄ. ຍອມຮັບວ່າເຮົານັ້ນມີໃຈໃຫ້ເຈົ້າແລ້ວແທ້ຈິງ ຖ້າເຈົ້າບໍ່ຄິດຮັກຈິງ ຄົງຕາຍແທ້ ຄົນທີ່ເຄີຍເຂັ້ມແຂງຕ້ອງອ່ອນແຮງ ເຈົ້າບໍ່ແລ ຄົງທໍ້ແທ້ ໃຈເອີຍ ໃຈເຈົ້າເອີຍ ຊ່າງເປັນໄປ ຕ້ອງຫວັ່ນໄຫວ ຕ້ອງທໍລະມານ ກໍເຈົ້າແມ່ນໃຜ ເຫດໃດ ເຫດໃດ ເຫດໃດຈຶ່ງຄິດເຖິງສະເໝີ ໃຫ້ໃຈພ້ຳພາລະເມີ ລະເມີ ລະເມີເຖິງເຈົ້າໄດ້ທຸກວັນ ເມື່ອໂທໄປຫາເຈົ້າບໍ່ຮັບສາຍ ຮັບສາຍ ຈິດໃຈກໍໄຫວຫວັ່ນ ເຈົ້າແມ່ນໃຜກັນທີ່ເຮັດໃຫ້ຂ້ອຍນັ້ນນ້ອຍໃຈ ເມື່ອໃດທີ່ເຈົ້າບໍ່ແຄ. ເມື່ອໂທໄປຫາເຈົ້າບໍ່ຮັບສາຍ ຮັບສາຍ ຈິດໃຈກໍໄຫວຫວັ່ນ ເຈົ້າແມ່ນໃຜກັນທີ່ເຮັດໃຫ້ຂ້ອຍນັ້ນນ້ອຍໃຈ ເມື່ອໃດທີ່ເຈົ້າບໍ່ແຄ. ທິດາ ອັນນີ້ແມ່ນກີ້ ໝູ່ຂອງຂ້ອຍເອງ. ກີ້ ອັນນີ້ທິດາ ແຟນຂອງຂ້ອຍ. ສະບາຍດີ. ກໍເຈົ້າແມ່ນໃຜ ເຫດໃດ ເຫດໃດ ເຫດໃດຈຶ່ງຄິດເຖິງສະເໝີ ໃຫ້ໃຈພ້ຳພາລະເມີ ລະເມີ ລະເມີເຖິງເຈົ້າໄດ້ທຸກວັນ ເມື່ອໂທໄປຫາເຈົ້າບໍ່ຮັບສາຍ ຮັບສາຍ ຈິດໃຈກໍໄຫວຫວັ່ນ ເຈົ້າແມ່ນໃຜກັນທີ່ເຮັດໃຫ້ຂ້ອຍນັ້ນນ້ອຍໃຈ ເມື່ອໃດທີ່ເຈົ້າບໍ່ແຄ. ປ່າໄມ້ທຳມະຊາດທີ່ສວຍສົດງົດງາມແຫ່ງບ້ານເກີດເຮົາ ນອກຈາກເປັນແຫຼ່ງສະໜອງອາຫານອັນອຸດົມສົມບູນ ເພື່ອຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນ, ແຂງແຮງ, ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຄພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຄ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 144. 0888 788 9925, ໂທລະສັບ 714 983 2495.